ສະບາຍດີເນາະ, ມື້ນີ້ເນາະ ຂ້າພະເຈົ້າຈະມາແນະນຳເນາະ ການຕິດຕັ້ງໂປຣແກຣມ Adobe ເນາະ Premiere Pro 2015 ເນາະ. ໂປຣແກຣມ Adobe Premiere Pro 2015 ເປັນໂປຣແກຣມຕັດຕໍ່ເນາະ ນີ້ ເຊິ່ງຂ້າພະເຈົ້າຈະມາສອນການຕິດຕັ້ງດັ່ງກ່າວນີ້ ໂປຣແກຣມດັ່ງກ່າວນີ້ເນາະ. ເຂົ້າມາເບິ່ງວິທີແນະນຳເລີຍເນາະ ວ່າຈະຕິດຕັ້ງແບບໃດ. ເລກໜຶ່ງນີ້ມັນບອກວ່າໃຫ້ປິດການເຊື່ອມຕໍ່ອິນເຕີເນັດເນາະ, ໃຫ້ເຮົາປິດການເຊື່ອມຕໍ່ອິນເຕີເນັດໄວ້ກ່ອນເຮົາຈະຕິດຕັ້ງນີ້. ຂໍ້ທີສອງເນາະ ບອກວ່າ make sure you don't have any of the following entry ເນາະ in your host file ເນາະ, ໝາຍເຖິງວ່າຫ້າມມີໂຕອັນຂ້າງລຸ່ມນີ້ເນາະ 127 ນີ້ເນາະ ຄືອັນລະຫັດພວກ 127 ນີ້ ທັງສອງອັນນີ້ເນາະ ຫ້າມມີຢູ່ໃນ host file ເນາະ. ດຽວຈະເຂົ້າໃຫ້ເບິ່ງ host file ຢູ່ບ່ອນໃດ. ຂໍ້ທີສາມນີ້ເນາະ ຕິດຕັ້ງໂປຣແກຣມ Adobe ເນາະ Premiere Pro ເນາະ ຕາມຮູບພາບຢູ່ໃນອັນໂຟນເດີເນາະ. ຮູບພາບໂຟນເດີການຕິດຕັ້ງກໍຄືໂຕນີ້ເນາະ ນີ້ ໜຶ່ງນີ້ເນາະ ຮູບພາບທີໜຶ່ງເນາະ, ສອງນີ້ໃຫ້ກົດຈັ່ງຊີ້, ສາມໃຫ້ກົດໂຕນີ້ເນາະ, ສີ່ຈະກົດ accept ເນາະ, ຫ້າກົດ install ເນາະ, ຫົກ run now ເນາະ ກົດ run ຕາມລູກສອນເລີຍ. ເຈັດນີ້ກໍ later ເລີຍນີ້, ແປດກໍຄື start ນີ້ ໃຫ້ຕິດຕັ້ງໄປຕາມຂັ້ນຕອນທີ່ບອກນີ້ ຕາມລູກສອນນີ້ເນາະ. ມາເບິ່ງຄືນເນາະ ເບິ່ງ readme ຄືນນີ້ ນີ້ ຫຼັງຈາກຕັ້ງສຳເລັດແລ້ວ ໃຫ້ run Premiere Pro as ເນາະ ໂຊ ຂຽນບອກ ຄືໂຕນີ້ເນາະ ນີ້ start ນີ້. ບັດນີ້ເນາະ ໃຫ້ເຂົ້າມາໂຕນີ້ ມັນ ຂໍ້ໂຕທີຫ້ານີ້ແມ່ນໃຫ້ປິດເນາະ close Premiere Pro ເນາະ, ໃຫ້ copy ໄຟລ໌ນີ້ ໂຕນີ້ copy ໄຟລ໌ໂຕນີ້ ຈາກ crack folder ນີ້ copy ໂຕນີ້ ນີ້ ໃຫ້ copy ໂຕນີ້ເນາະ ໄປໃສ່ຊ່ອງ C ຊ່ອງທີ່ເຮົາຕິດຕັ້ງຫັ້ນແຫຼະເນາະ. ນີ້ຊ່ອງ C ລອງເລື່ອນໄປລອງເບິ່ງເນາະ. ນີ້ເດ້ ນີ້ເດ້ ຕາມນີ້ເລີຍນີ້. ນີ້ ເຂົ້າໄປຊ່ອງ C ແລ້ວເຂົ້າໄປໂປຣແກຣມໄຟລ໌ນີ້ ເຂົ້າໄປ Adobe ນີ້ Adobe ນີ້ເດີ ກັບຄືນເນາະ. ນີ້ ກໍເຂົ້າໄປ Premiere Pro 2015 ເນາະ. ນີ້ 2015 ໄປຕາມຂັ້ນຕອນເລີຍເນາະ. Block the program in your firewall ເນາະ. ໂຕນີ້ບໍ່ ກະຢ່າມັນ ບໍ່ເປັນຫຍັງດອກ ຫຼືວ່າປິດນິດ ປິດນິດແລ້ວກໍຖືວ່າແລ້ວເນາະ. ໃຫ້ເຂົ້າໄປນີ້ add file ໂຕນີ້ ເຂົ້າໄປ add file ພວກນີ້ add ໃສ່ host ນີ້ເນາະ. ກ່ອນຊິເຂົ້າໄປ add ເນາະ ໃຫ້ເຮົາເຂົ້າໂຕນີ້ແຫຼະກ່ອນນີ້ ນີ້ ເຂົ້າໄປເນາະ ກົດ copy ມາໃສ່ອັນຊ່ອງ C ພີ້ ຊ່ອງ C ນີ້ກໍວ່າງ ມາເບິ່ງນີ້ ກົດອອກມານີ້ ເຮົາກໍເຂົ້ານີ້ເລີຍນີ້ ຕາມຮູບນີ້ ເຂົ້າ ຄລິກໃສ່ Notepad ເພື່ອແກ້ໄຂເນາະ. ແກ້ໄຂນີ້ ແລ້ວກໍໃຫ້ມາວາງໄຟລ໌ຢູ່ບ່ອນນີ້ ມາວາງໄວ້ໂລດ ໂດຍທີ່ວ່າກັອບເອົາຈາກໂຕນີ້ ນີ້ copy ມາໃສ່ເນາະ copy ມາໃສ່ແລ້ວກໍວາງ ຄລິກຂວາແລ້ວ paste ກໍໄດ້ ຫຼືວ່າ Control ກົດ Control ກໍກົດຕົວ V ນີ້ ແລ້ວກົດ Save ນີ້ ກົດ Save ອອກເລີຍ ຖືວ່າໄດ້ນະ ຄລິກອອກເນາະ. ບັດແລ້ວນີ້ ເຂົ້າມາໂປຣແກຣມຄືນເນາະ ໂປຣແກຣມທີ່ເຮົາຊິຕິດຕັ້ງນີ້ ນີ້ແຫຼະ ກໍເຊັດອັບເລີຍແຫຼະ ເຂົ້າໄປເຊັດອັບເລີຍ. ປິດນີ້ກ່ອນເນາະ ເຂົ້າໄປເຊັດອັບເນາະ ຣັນ. ມັນບອກວ່າໃຫ້ຣີສະຕາດຄອມເຮົາເນາະ ແລ້ວຕິດຕັ້ງອີກເນາະ. ມັນບອກໃຫ້ຣີສະຕາດເນາະ ບໍ່ຣີສະຕາດກໍໄດ້ ຕິດຕັ້ງເລີຍ ລໍຖ້າຈົນກວ່າມັນຈະສຳເລັດ. ຈະໃຊ້ເວລາຕິດຕັ້ງຢູ່ດົນເຕີບເນາະ. ເຂົ້າໃສ່ບາດນີ້ເນາະ ເດີ ກັບຄືນມັນກ່ອນເນາະ ບໍ່ຈື່ເນາະ ເຂົ້າທຣາຍເນາະ ເຂົ້າທຣາຍນີ້ ທຣາຍນີ້ ຊາຍອິນ ເລເຕີເນາະ ກົດເອັກເຊັບນີ້. ນີ້ມາຮອດບ່ອນນີ້ເນາະ ມັນ Adobe Premiere Pro ເນາະ ມັນຈະໃຊ້ຄວາມຈຳຢູ່ 2.3 ກິກເນາະ ກົດອິນສະຕໍໄປເລີຍເນາະ ນີ້ ເຢສ ນີ້ ກົດເຢສໄປເລີຍ. ລໍຖ້າມັນແລ່ນສຳເລັດເລີຍເນາະ ລໍຖ້າມັນຕິດຕັ້ງຈົນກວ່າມັນຈະສຳເລັດແຫຼະ. ໂປຣແກຣມ Adobe Premiere Pro 2015 ນີ້ມັນກະມີຫຼາຍລຸ້ນເນາະ ມັນມີຕົວໃໝ່ລ່າສຸດ 2019 ກໍມີລະດຽວນີ້ ແຕ່ວ່າ 2014 ກໍມີ 2015 ກໍມີ 16 17 18 ເນາະ ມັນລຽງຕາມປີໄປເລີຍເນາະ. ເປັນໂປຣແກຣມຕັດຕໍ່ ໃຊ້ຕັດຕໍ່ວິດີໂອບໍຊີ້ນະ ສ່ວນຫຼາຍເຂົາຈະໃຊ້ໂປຣແກຣມຕົວນີ້ເປັນຕັດຕໍ່ເນາະ. ຈະໃຊ້ເວລາຕິດຕັ້ງດົນເຕີບເນາະ ຈົນກວ່າມັນຈະແລ່ນສຳເລັດພຸ້ນແຫຼະ. ລໍຖ້າເນາະ ໃຊ້ເວລາດົນເຕີບ. ມາຮອດນີ້ເນາະ ຂັ້ນຕອນການຕິດຕັ້ງກະຮອດໄປເຄິ່ງໜຶ່ງແລ້ວເນາະ ຖືວ່າອີກແປັບໜຶ່ງກະຖືວ່າຮອດຂັ້ນຕອນສຸດທ້າຍເນາະ ຖືວ່າສຳເລັດເນາະ. ນີ້ ລໍຖ້າໄປແປັບໜຶ່ງ. ການຕິດຕັ້ງ Adobe Premiere Pro ເນາະ ຂຶ້ນກັບສະເປັກຄອມຂອງທ່ານເນາະ. ຄັນວ່າສະເປັກຄອມດີແດ່ກະຈະຕິດຕັ້ງໄດ້ໄວ, ຄັນວ່າສະເປັກຄອມຕ່ຳຫຼາຍ ມັນກະອາດເຮັດໃຫ້ທຳງານຊ້າເນາະ ຊ້າຂຶ້ນຕື່ມ. ກະຖືວ່າສຳເລັດເນາະ ມາຮອດຂັ້ນນີ້ສຳເລັດເນາະ. ປິດກ່ອນເນາະ ປິດໄວ້ກ່ອນ close ນີ້ເນາະ. ຖືວ່າສຳເລັດແລ້ວການຕິດຕັ້ງເຮົາເນາະ. ບັດນີ້ຫຼັງຈາກຕິດຕັ້ງແລ້ວເນາະ ໃຫ້ເຮົາມາຫຍັງ ກະຄືໃຫ້ເຮົາມາແຄຣກໂປຣແກຣມເນາະ ຫຼືວ່າເອີ້ນວ່າການລົງທະບຽນເນາະ ແຄຣກ ໂດຍກັອບເອົາໂຕນີ້ເນາະ. ກັອບເອົາໂຕນີ້ ກັອບປີ້ໄປ ກັອບປີ້ໄປໃສ່ໃສ ໄປໃສ່ຊ່ອງທີ່ເຮົາລົງເມື່ອກີ້ ຄືຊ່ອງ Adobe Premiere Pro ນີ້ແຫຼະເນາະ. ນີ້ ເຂົ້າມາໂປຣແກຣມໄຟລ໌ນີ້ ນີ້ Adobe ນີ້ ນີ້ເດ້ Adobe Premiere Pro ນີ້ເດ້ເນາະ. ກັອບມາແລ້ວເຮົາກໍມາວາງໃສ່ເລີຍເນາະ ວາງໃສ່ເລີຍແລ້ວ. ນີ້ ຄລິກຂວາ ໂດຍເພສໃສ່ນີ້ ນີ້ ທັບກັນເລີຍເນາະ Replace file in the destination ເນາະ ທັບກັນເລີຍນີ້ ນີ້ ກົດ continue ເລີຍນີ້ ນີ້ ກົດທັບໃສ່ກັນເລີຍ ກັບຄືນເນາະ. ນີ້ ເຂົ້າມາເບິ່ງ ນີ້ Adobe ມີບໍ່? ໂຕນີ້ມີບໍ່? ບໍ່ມີ Premiere Pro ເນາະ ເພາະວ່າເຮົາລົງເປັນ 64 ບິດ. ນີ້ Adobe Premiere Pro ນີ້ ນີ້ ຫຼັງຈາກລົງສຳເລັດຮຽບຮ້ອຍເນາະ ໄປເບິ່ງກ່ອນ ໄປເບິ່ງໂປຣແກຣມທີ່ເຮົາລົງນະ Adobe Premiere Pro ເນາະ. ເຂົ້າໄປເບິ່ງ ເບິ່ງບາດນີ້ ຢູ່ໃສ ອອກມາ Adobe Premiere Pro ນີ້ Adobe Premiere Pro ເນາະ ກົດເຂົ້າ ນີ້ເດ້ ໜ້າຕາຈະຂຶ້ນມາເປັນແບບຊີ້ເນາະ Adobe Premiere Pro ເນາະ. ລໍຖ້າແປັບໜຶ່ງເນາະ. ໂປຣແກຣມກຳລັງໂຫຼດເນາະ. ນີ້ເດ້ ໜ້າຕາໂປຣແກຣມເນາະ ຂຶ້ນມາໃຫ້. ນີ້ ເດ້ ໜ້າຕ່າງໂປຣແກຣມ Adobe Premiere Pro ຈະໄດ້ແບບຊີ້ເນາະ ເດ້. ອັນນີ້ສ້າງ New Project ເນາະ ນີ້ ກະມີແຕ່ເພີ່ມຄລິບອີ່ຫຍັງຕ່າງໆໃສ່ເລີຍແຫຼະນີ້. ເລີ່ມທຳການຕັດຕໍ່ເລີຍແລ້ວບັດນີ້ ກະຖືວ່າການຕິດຕັ້ງຂອງເຮົາກະຖືວ່າສຳເລັດເນາະ. ຂໍຂອບໃຈ.